ສະປະລິວາຣານິ ພິກຂຸສັງຄັດສາ ໂອໂນຊະຍາມະ ສາທຸໂນ ພັນເຕ ພິກຂຸສັງໂຄ ອິມານິ ມະຍັງ ພັນເຕ ທິບພະໂພຊະນານິ ສັບພະອາຫາລານິ ອັດຖະປະລິຂາລະ ຈຸລານິ ກັບປະລຸກຂານິ ປັດໄຈຍະທະນານິ ສັງຄະທາປະລິຂາລານິ ສັບພະວັດຖຸທະນານິ ສະປະລິວາຣານິ ປະຕິຄັນຫາຕຸ ອັມຫາກັນເຈວະ ວິນຍານັງ ປິຕຸນັງ ຍາຕະການັນຈະ ທີຄະລັດຕັງ ອັດຖາຍະ ຫິຕາຍະ ສຸຂາຍະ. ຂ້າແດ່ທ່ານພະສົງຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ໝາຍນີ້ ແມ່ອອກນິດ ວົງສຸກ ພ້ອມດ້ວຍລູກເຕົ້າ ເປັນກົກເຄົ້າ ເປັນເຈົ້າສັດທາ ພ້ອມດ້ວຍເຖົ້າແກ່ພໍ່ແມ່ ອາວອາປ້າລຸງ ຍາຕິພີ່ນ້ອງ ວົງສາຄະນາຍາດ ເພື່ອນມິດສະຫາຍ ໄດ້ພ້ອມກັນ ນ້ອມນຳມາແລ້ວ ຍັງວັດຖຸທານຕ່າງໆ ອັນປະກອບໄປດ້ວຍ ມີດອກໄມ້ທູບທຽນ ແລະ ໄດ້ສະຫຼະ ລູກຊາຍອອກບວດເປັນສາມະເນນ ຊື່ທ້າວ ທະວິໄຊ ວົງສຸກ ທີ່ຈະບວດເປັນສາມະເນນ ໃຫ້ດວງວິນຍານຂອງພໍ່ສີມຽນ ຈືນຄູ ໄດ້ຫ້ອຍພະສັກກາວະພັດ ຫຼຸດພົ້ນຈາກອະບາຍະພູມ ແລະ ນະລົກເປດ ພ້ອມດ້ວຍວັດຖຸທານທັງຫຼາຍ ອັນປະກອບໄປດ້ວຍ ມີຜ້າເຂົ້າທິບ ມີເຂົ້ານ້ຳ ໂພຊະນະອາຫານຫວານຄາວ ມີຂອງອັດຖະບໍລິຂານແປດ ມີພະໄຕຈີວອນເປັນຕົ້ນ ພ້ອມດ້ວຍຄູ່ສັງຄະທານສາມຄູ່ ຕົ້ນກາລະພຶກເງິນສອງຕົ້ນ ໄດ້ພ້ອມກັນນ້ອມນຳມາຖວາຍໃຫ້ແດ່ທ່ານພະພິກຂຸສົງ ໃນວັນນີ້ ຂໍທ່ານພະພິກຂຸສົງ ແລະ ສາມະເນນຈົ່ງຮັບ ຍັງວັດຖຸທານທັງຫຼາຍເຫຼົ່ານີ້ ຄັນຮັບແລ້ວ ວັດຖຸທານທັງຫຼາຍນີ້ ກໍຈົ່ງເປັນໄປເພື່ອປະໂຫຍດ ແລະ ຄວາມສຸກ ແລະ ຄວາມຈະເລີນ ຈົ່ງເກີດມີແກ່ພວກຂ້ານ້ອຍ ສິ້ນການະນານເທີນ. ສ່ວນບຸນສ່ວນກຸສົນ ແລະ ວັດຖຸທານທັງຫຼາຍນີ້ ພວກຂ້ານ້ອຍຂໍແບ່ງມັນປັນບຸນນີ້ ໄປໃຫ້ແກ່ດວງວິນຍານຂອງພໍ່ສີມຽນ ຈືນຄູ ທີ່ລ່ວງລັບດັບຂັນໄປສູ່ປາລະໂລກແລ້ວນັ້ນ. ຫາກດວງວິນຍານຜູ້ກ່ຽວມາຢູ່